ພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກ 2025 ພາຍໃຕ້ຄຳຂວັນ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີຂຶ້ນ ໃນວັນທີ 7 ມິຖຸນາ 2025 ຢູ່ທີ່ໂຮງຮຽນປະຖົມສົມບູນດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ພູວົງ ຫຼວງໄຊຊະນະ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມດ້ວຍການນຳຂັ້ນສູນກາງ, ການນຳນະຄອນຫຼວງວຽງຈັນ, ພະນັກງານວິຊາການ ຕະຫຼອດຮອດຄູອາຈານ, ຜູ້ປົກຄອງ, ປະຊາຊົນ, ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ອະໂນໄທ ຈັນທະລາສີ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຫວນຄືນເຖິງປະຫວັດຄວາມເປັນມາໂດຍສັງເຂບຂອງວັນສິ່ງແວດລ້ອມໂລກ ແລະ ສິ່ງແວດລ້ອມແຫ່ງຊາດ ຕະຫຼອດຮອດການຈັດຕັ້ງປະຕິບັດໃນໄລຍະຜ່ານມາ. ສະເພາະປີນີ້, ນະຄອນຫຼວງວຽງຈັນໄດ້ຈັດພິທີສະເຫຼີມສະຫຼອງພາຍໃຕ້ຄຳຂວັນທີ່ວ່າ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ, ເຊິ່ງສະຖານທີ່ແຫ່ງນີ້ເປັນສ່ວນໜຶ່ງຂອງພື້ນທີ່ໂຄງການສ້າງຄວາມທົນທານຂອງປະຊາກອນໃນຕົວເມືອງ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໂດຍການຄຸ້ມຄອງ ແລະ ນຳໃຊ້ທ່າແຮງຂອງລະບົບນິເວດຢູ່ລາວ ທີ່ຈັດຕັ້ງປະຕິບັດຢູ່ໃນນະຄອນຫຼວງວຽງຈັນ ຕາມສາຍນ້ຳຫ້ວຍຍາງ ກວມສາມບ້ານຄື ບ້ານດົງຊ່າງຫີນ, ບ້ານດອນຕິ້ວ ແລະ ບ້ານດ່ານຊ້າງ ເມືອງໄຊທານີ, ມີຄວາມຍາວ 7,080 ແມັດ ທີ່ໄດ້ຮັບທຶນສະໜັບສະໜູນຈາກກອງທຶນສີຂຽວດ້ານການປ່ຽນແປງດິນຟ້າອາກາດສາກົນ. ກິດຈະກຳມື້ນີ້ປະກອບມີ ເຜີຍແຜ່ປະຫວັດຄວາມເປັນມາຂອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ, ກິດຈະກຳຖາມຕອບຄວາມຮູ້ກ່ຽວກັບສິ່ງແວດລ້ອມ ແລະ ຄວາມຮູ້ກ່ຽວກັບການຮັບມືຕໍ່ການປ່ຽນແປງດິນຟ້າອາກາດ, ພ້ອມທັງແຈກຂອງລາງວັນ, ກິດຈະກຳປູກຕົ້ນໄມ້ຢູ່ເດີ່ນໂຮງຮຽນປະຖົມດ່ານຊ້າງ, ຫ້ອງການບ້ານດ່ານຊ້າງ, ບ້ານດົງຊ່າງຫີນ ແລະ ບ້ານດອນຕິ້ວ ລວມທັງໝົດ 170 ຕົ້ນ, ມີຕົ້ນໄມ້ດູ່ 70 ຕົ້ນ, ໄມ້ແຕ້ຂ່າ 70 ຕົ້ນ, ຕົ້ນຄູນ 10 ຕົ້ນ, ຕົ້ນຈຳປາ 10 ຕົ້ນ, ຕົ້ນໝາກມ່ວງ 10 ຕົ້ນ ແລະ ຕົ້ນໝາກສີດາ 10 ຕົ້ນ. ໃນພິທີ, ທ່ານເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ກ່າວມີຄຳເຫັນວ່າ ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ສິ່ງແວດລ້ອມຄືປັດໄຈສຳຄັນໃນການດຳລົງຊີວິດຂອງມະນຸດ, ສັດ, ພືດ, ຊີວະນານາພັນ. ປັດຈຸບັນສະພາບແວດລ້ອມໂລກແມ່ນນັບມື້ນັບມີການປ່ຽນແປງ. ໂດຍລວມແລ້ວສະພາບດ້ານສິ່ງແວດລ້ອມຂອງນະຄອນຫຼວງວຽງຈັນ ແມ່ນຍັງມີສະພາບດີຢູ່, ແຕ່ກໍເລີ່ມມີທ່າອ່ຽງຜົນກະທົບຢູ່ໃນບາງຂົງເຂດ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຈຶ່ງໄດ້ມອບໃຫ້ພະແນກການກ່ຽວຂ້ອງ, ໂດຍສະເພາະແມ່ນພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮ່ວມກັບອົງການປົກຄອງເມືອງ ຫາວິທີແກ້ໄຂບັນຫາເຫຼົ່ານັ້ນ, ທັງເປັນເຈົ້າການໃນການຕິດຕາມ, ກວດກາ, ປ້ອງກັນ ແລະ ໂຄສະນາເຜີຍແຜ່ແນວທາງນະໂຍບາຍ, ລະບຽບກົດໝາຍທີ່ຕິດພັນກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງເປັນປະຈຳ ໃຫ້ໄປຕາມທິດນະໂຍບາຍຫົກ ສ ຂອງນະຄອນຫຼວງວຽງຈັນ, ໂດຍສະເພາະແມ່ນ ສ ສະອາດ ແລະ ສ ສີຂຽວ ໃຫ້ປາກົດຜົນເປັນຈິງ. ສະນັ້ນ, ການຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ສິ່ງແວດລ້ອມແຫ່ງຊາດ ວັນທີ 5 ມິຖຸນາຂອງທຸກປີ ແມ່ນມີຄວາມໝາຍຄວາມສຳຄັນ, ທັງເປັນການປູກຈິດສຳນຶກ ແລະ ລະດົມໃຫ້ປວງຊົນທັງຊາດຮ່ວມກັນຄຸ້ມຄອງ, ປົກປັກຮັກສາຊັບພະຍາກອນດິນ, ຊັບພະຍາກອນນ້ຳ, ຊັບພະຍາກອນປ່າໄມ້, ລະບົບນິເວດຊີວະນານາພັນ, ຢຸດບຸກລຸກທີ່ດິນປ່າໄມ້, ຢຸດບຸກລຸກທຳລາຍປ່າໄມ້, ສະກັດກັ້ນໄຟໄໝ້ລາມປ່າ, ຕ້ານໄພແຫ້ງແລ້ງ ແລະ ໄພນ້ຳຖ້ວມ, ພ້ອມກັນຮັກສາຄວາມສະອາດໃນຕົວເມືອງ ໃຫ້ເປັນເມືອງທີ່ໜ້າຢູ່, ອັດສະລິຍະ ແລະ ຍືນຍົງ. ພາຍຫຼັງສຳເລັດພິທີ, ບັນດາການນຳ ແລະ ຜູ້ເຂົ້າຮ່ວມ ກໍໄດ້ຮ່ວມກັນປູກຕົ້ນໄມ້ເພື່ອສ້າງຄວາມອຸດົມສົມບູນໃຫ້ແກ່ສິ່ງແວດລ້ອມອີກດ້ວຍ.